ໃນຕອນເຊົ້າຂອງວັນທີ 5 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມປົກຄອງເມືອງທ່າພະບາດ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ ໂດຍການເປັນປະທານຂອງທ່ານ ສົມສົດ ແສງອາພອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ແລະ ທ່ານ ສົມສະຫງວນ ສຸວັນນະລາດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຄະນະພະແນກ, ຫົວໜ້າຫ້ອງການ, ຮອງຫ້ອງການ, ຄະນະພັກ, ຄະນະກອງບັນຊາການ ປກສ ປກສ, ແຂກຖືກເຊີນຈາກຫົກເມືອງ, ນາຍບ້ານ, ຄູອາຈານ, ນ້ອງນັກຮຽນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ກ່ອນພິທີຈະເລີ່ມ ແມ່ນໄດ້ຮັບຊົມການສະແດງບົດຟ້ອນຈາກນ້ອງນັກຮຽນ ມສ ປາກທວຍ. ຫຼັງຈາກນັ້ນ ທ່ານ ສົມບັດ ຈັນທະລັດ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງທ່າພະບາດ ໄດ້ຂຶ້ນກ່າວເປີດພິທີ ພ້ອມທັງຜ່ານປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ຄື ກອງປະຊຸມໄດ້ເຫັນດີເປັນເອກະພາບກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມໂລກ ເພື່ອສ້າງຈິດສຳນຶກດ້ານສິ່ງແວດລ້ອມ ແລະ ມອບໃຫ້ປະເທດໃດໜຶ່ງຜັດປ່ຽນກັນເປັນເຈົ້າພາບຈັດງານສະເຫຼີມສະຫຼອງວັນສຳຄັນດັ່ງກ່າວ. ສຳລັບລາວ, ພັກ ແລະ ລັດຖະບານກໍໄດ້ເອົາໃຈໃສ່ສົ່ງເສີມປົກປັກຮັກສາ, ສ້າງຈິດສຳນຶກ ພ້ອມທັງປຸກລະດົມບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ເຫັນເຖິງຄວາມສຳຄັນຂອງການມີສິ່ງແວດລ້ອມທີ່ດີ, ຂຽວສະອາດງາມຕາ, ປາສະຈາກມົນລະພິດ, ໂດຍໄດ້ກຳນົດໃນກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມສະບັບທຳອິດໃນປີ 1999 ແລະ ມາຮອດປີ 2024 ສະບັບປັບປຸງມາດຕາ 100 ກໍຍັງຮັກສາໄວ້ຢູ່, ໂດຍໄດ້ລະບຸວ່າ ລາວຖືເອົາວັນທີ 5 ມິຖຸນາເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປະຊາຊົນ. ຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ອົງການປົກຄອງທ້ອງຖິ່ນ ຕ້ອງສ້າງຂະບວນການ ແລະ ຈັດພິທີສະເຫຼີມສະຫຼອງດ້ວຍຮູບການທີ່ເໝາະສົມ. ດັ່ງນັ້ນ, ນັບແຕ່ວັນທີ 5 ມິຖຸນາ ປີ 1999 ເປັນຕົ້ນມາ, ລາວຈຶ່ງໄດ້ຖືເອົາວັນທີ 5 ມິຖຸນາເປັນວັນສິ່ງແວດລ້ອມແຫ່ງຊາດ, ເຊິ່ງມາຮອດປີນີ້ແມ່ນຄົບຮອບ 26 ປີ. ສະເຫຼີມສະຫຼອງພາຍໃຕ້ຫົວຂໍ້ທີ່ວ່າ ຫຼຸດຜ່ອນການນຳໃຊ້ປລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ສຳລັບເມືອງທ່າພະບາດ ແມ່ນໄດ້ມີກິດຈະກຳຍ່າງເພື່ອສຸຂະພາບ ພ້ອມທັງອະນາໄມ ເກັບສິ່ງເສດເຫຼືອຕາມເສັ້ນທາງ 13 ໃຕ້ ພາຍໃນເທດສະບານເມືອງ, ໂດຍເລີ່ມແຕ່ໂຮງຮຽນມັດທະຍົມຕົ້ນພະບາດ ຫາຫ້ອງວ່າການປົກຄອງເມືອງ ແລະ ກິດຈະກຳປູກໄມ້ກິນໝາກ ຢູ່ທີ່ເດີ່ນຫ້ອງວ່າການປົກຄອງເມືອງ. ພ້ອມກັນນີ້ຍັງໄດ້ມອບໃບຢັ້ງຢືນຮັບຮອງໂຮງຮຽນຂຽວສະອາດງາມຕາປະເພດ 1 ໃຫ້ກັບໂຮງຮຽນ ມສ ປາກທວຍ ແລະ ປະເພດ 2 ໃຫ້ກັບໂຮງຮຽນ ມ.ຕົ້ນ ນາຊາຍຕື່ມອີກ.